ເຈົ້າແຂວງອັດຕະປື ຮ່ວມກັບຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ໄດ້ເຄື່ອນໄຫວຢ້ຽມຢາມຕິດຕາມ, ຊຸກຍູ້ວຽກງານທະຫານຊາຍແດນ ແລະ ບັນດາບ້ານທີ່ຢູ່ລຽບຕາມຊາຍແດນລາວ, ຫວຽດນາມ, ກຳປູເຈຍ. ພົນໂທ ວັນທອງ ກອງມະນີ ເຈົ້າແຂວງອັດຕະປື ຮ່ວມກັບຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ ໄດ້ເຄື່ອນໄຫວຢ້ຽມຢາມຕິດຕາມ, ຊຸກຍູ້ວຽກງານທະຫານຊາຍແດນ ແລະ ບັນດາບ້ານທີ່ຢູ່ລຽບຕາມຊາຍແດນລາວ, ຫວຽດນາມ, ກຳປູເຈຍ ຄື ກອງປະຕິບັດງານ 207 ເຂດບ້ານສົມບູນ, ກອງປະຕິບັດງານ 544 ເຂດບ້ານນ້ຳຊວນ ແລະ ດ່ານປະເພນີເຂດບ້ານພູຍາງ ເມືອງພູວົງ ເພື່ອໃຫ້ກຳລັງໃຈແກ່ກຳລັງທະຫານທີ່ປະຈຳຢູ່ພື້ນທີ່ສຳຄັນ, ພ້ອມທັງຕິດຕາມ ແລະ ຊຸກຍູ້ການປະຕິບັດວຽກງານໃຫ້ໄດ້ຮັບຜົນສຳເລັດຢ່າງມີປະສິດທິຜົນ, ທັງເປັນການຊຸກຍູ້ການຮ່ວມມືລະຫວ່າງລັດ ແລະ ພົນລະເມືອງ ໃນການປົກປ້ອງແຜ່ນດິນຂອງຊາດໃຫ້ໝັ້ນຄົງ. ໂອກາດເຄື່ອນໄຫວຢ້ຽມຢາມແຕ່ລະຈຸດ, ທ່ານເຈົ້າແຂວງອັດຕະປື ກໍໄດ້ຮັບຟັງການລາຍງານສະພາບລວມ ແລະ ພາລະບົດບາດໜ້າທີ່ ການຈັດຕັ້ງເຄື່ອນໄຫວແຕ່ລະກົມກອງທະຫານຊາຍແດນ, ເຊິ່ງຜ່ານການຮັບຟັງການລາຍງານ ເຫັນໄດ້ວ່າ ແຕ່ລະກົມກອງທີ່ປະຕິບັດໜ້າທີ່ ໄດ້ເຄື່ອນໄຫວວຽກງານກໍ່ສ້າງຮາກຖານການເມືອງ ຕາມສີ່ເນື້ອໃນ, ສີ່ຄາດໝາຍ ແລະ ຕິດພັນກັບສີ່ໜ້າທີ່ໃຫຍ່, 26 ແຜນງານ ທີ່ກະຊວງປ້ອງກັນປະເທດວາງອອກ, ເຊິ່ງສາມາດພົບເຫັນຂໍ້ຈຳກັດ ແລະ ຂໍ້ຫຍຸ້ງຍາກຫຼາຍຢ່າງ ເປັນຕົ້ນ ພື້ນທີ່ເປັນເຂດຫ່າງໄກສອກຫຼີກ, ເສັ້ນທາງທຸລະກັນດານ, ບ້ານຕໍ່ບ້ານໄລ່ທາງຫ່າງກັນ, ອົງການຈັດຕັ້ງບ້ານຕະຫຼອດຮອດປະຊາຊົນ ຍັງຍຶດຖືຮີດເກົ່າຄອງເດີມ, ຄວາມຮູ້ຄວາມສາມາດຍັງຈຳກັດ, ການດຳລົງຊີວິດຂອງປະຊາຊົນໃນບາງພື້ນທີ່ຍັງເພິ່ງພາການຖາງປ່າເຮັດໄຮ່, ການປູກຝັງ ແລະ ການລ້ຽງສັດເພື່ອດຳລົງຊີວິດ. ນອກນັ້ນຍັງພົບວ່າມີການລັກລອບຂຸດຄົ້ນ ແລະ ລະເມີດການໃຊ້ປະໂຫຍດຈາກຊັບພະຍາກອນທຳມະຊາດ ແລະ ຄ້າຂາຍເຖື່ອນ ໂດຍບໍ່ຖືກຕ້ອງທີ່ຂັດກົດໝາຍ ແລະ ສົ່ງຜົນເສຍຫາຍຕໍ່ສິ່ງແວດລ້ອມ, ເຊິ່ງປະຊາຊົນບາງສ່ວນທີ່ກະທຳຢູ່ນັ້ນເປັນຈຳນວນຫຼາຍ ເນື່ອງຈາກຂາດຄວາມຮູ້, ຄວາມທຸກຍາກ ຫຼື ມີແຮງຈູງໃຈຈາກຜູ້ຫາປະໂຫຍດສ່ວນຕົວກວມໃນປະລິມານທີ່ຫຼາຍ. ໂອກາດດັ່ງກ່າວ ຢູ່ໃນແຕ່ລະຈຸດປະຕິບັດງານທະຫານຊາຍແດນ, ທ່ານເຈົ້າແຂວງກໍໄດ້ມີຄຳເຫັນ, ໂດຍທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຫຼາຍຜົນງານສຳເລັດທີ່ກົມກອງທະຫານຊາຍແດນຍາດມາໄດ້. ພ້ອມນັ້ນ, ທ່ານຍັງໄດ້ເນັ້ນໃຫ້ບັນດານາຍ ແລະ ພົນທະຫານທຸກສະຫາຍ ຈົ່ງສືບຕໍ່ເອົາໃຈໃສ່ໃນການປະຕິບັດໜ້າທີ່ທີ່ພັກ ແລະ ລັດ ກໍຄືປະຊາຊົນມອບໝາຍໃຫ້ປະຕິບັດໃຫ້ມີຜົນສຳເລັດ, ສຸມໃສ່ພັດທະນາກຳລັງໃຫ້ມີຄວາມເຂັ້ມແຂງທັນສະໄໝ ເພື່ອຮັບປະກັນເຮັດໃຫ້ຂອບເຂດຊາຍແດນມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ. ໃນການຢ້ຽມຢາມຕິດຕາມຊຸກຍູ້ວຽກງານທະຫານຊາຍແດນ, ທ່ານເຈົ້າແຂວງຍັງໄດ້ນຳເອົາເຄື່ອງອຸປະໂພກບໍລິໂພກມອບໃຫ້ອ້າຍນ້ອງທະຫານທີ່ເຮັດໜ້າທີ່ປ້ອງກັນຊາຍແດນ. ຈາກນັ້ນກໍໄດ້ຢ້ຽມຢາມ ແລະ ພົບປະກັບພໍ່ແມ່ປະຊາຊົນບ້ານພູຍາງ ເພື່ອຊຸກຍູ້ປະຊາຊົນເຂດດັ່ງກ່າວ ສຸມໃສ່ການຜະລິດເປັນສິນຄ້າ, ສ້າງອາຊີບ ແລະ ລາຍຮັບທີ່ໝັ້ນຄົງ.